ໃຊ່ ຢ່າໄປຕ້ອງມັນນີ້ ອັນນີ້ມັນບໍ່ແມ່ນເຜິ້ງ ອັນນີ້ ໂອ້ຍເນາະ ບໍ່ແມ່ນເຜິ້ງລະເດ້ ນີ້ມັນຂອງແທ້ຕິນີ້ ບໍ່ຫັນຕ້ອງດອກອັນນີ້ ໂອ້ຍ ເສຍຍາວຕົວນະ. ຈະໄດ້ຊິຫັນເກັບໝາກນາວນີ້ ບໍ່ເຫັນບໍ່ຂອງແທ້ຫະ? ໃຊ່ ຢູ່ໄຮ່. ບໍ່ໄດ້ຕົວະບໍ່? ບໍ່. ເວົ້າອີ່ຫຼີນີ້. ເອີ. ສູງສ່ຳໃດ? ສູງແຫຼະ. ຮະ? ປະມານ 9 ແມັດ 10 ແມັດ. ເຫັນດົນແລ້ວບໍ່? ດົນລະ. ຊິໃຫ້ພາໄປເອົາບໍ່ນີ້? ເອີ. ເປັນຢູ່ບໍ່ລະເອົາເຜິ້ງ? ເປັນນະ. ເປັນອີ່ຫຼີບໍ່ລະ? ບໍ່. ອ້າວ ໄປທຸກຄົນ ດຽວເດັກນ້ອຍມານະ ຫາວ່າມີຜົງມີເຜິ້ງ ດຽວເຮົາຈະພາໄປເບິ່ງວ່າມັນມີແທ້ບໍ່ ຄັນມີແທ້ກໍຊິໄດ້ເອົາເນາະ ເພາະວ່າຊ່ວງນີ້ກໍອຶດຂອງກິນແດ່ ໄປເບິ່ງຕົ້ນທາງເຮົາມັນຊິເປັນຈັ່ງໃດ. ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຈານສີ ເປີດຫົວຄລິບມື້ນີ້ເດີນທາງມາກັບໝໍນ້ອຍໆນີ້ ໂອ້ຍ ທັງຝົນຕົກເນາະ ເດັກນ້ອຍມາລໍວ່າມີເຜິ້ງ ດຽວຈະໄປເບິ່ງເຜິ້ງກັນທຸກຄົນ ພາກັນໄປເອົາເບິ່ງເຜິ້ງ ປົກກະຕິຫົນທາງບ້ານເຮົາທຸກຄົນເອີຍ ໜັກໜ່ວງອີ່ຫຼີ. ໄປ ຂີ່ລົດໄປກ່ອນທຸກຄົນເອີຍ ທາງມັນຍາກຫຼາຍ ດຽວຊິເປີດຄລິບໃໝ່ ທາງຍາກຫຼາຍເນາະ ຍາກ ຫຼົບຝົນເນາະ ບາງໜຶ່ງທຸກຄົນ ຝົນຕົກມາແຮງໆເຕີບ ນີ້ນ້ຳຂີ້ຕົມ ໂອ້ ບໍ່ຕ້ອງແປກໃຈເນາະ ເພາະວ່າບ້ານເຮົາບໍ່ມີທາງຢາງເນາະ ບ້ານເຮົາມີແຕ່ທາງດິນແດງ ນອກຈາກເສຍວ່າອອກໄປໃນເມືອງພຸ້ນເນາະ ຈັ່ງຊິຄ່ອຍມີທາງຢາງ. ນີ້ຮອດທາງເຂົ້າແລ້ວທຸກຄົນ. ເອົາ ບໍ່ມີຮອຍລົດເນາະ ບໍ່ຄ່ອຍມີໃຜມາ. ໂອ້ ຝົນຕົກແລ້ວກະແດດບາດນີ້ ເອົ້າ ກຳນັ້ນເຂົ້າບໍ່ໄດ້ດອກ ໄດ້ບໍ່? ເອົາ ກົກໝາກເດື່ອຕົ້ນນີ້. ຈອດຢູ່ນີ້ເນາະ ໄປ ໄປເບິ່ງກັນ. ອ່ະ ຕອນນີ້ເຮົາຮອດແລ້ວທຸກຄົນ ຮອດທີ່ບ່ອນວ່າໝໍຍາວວ່າມີເຜິ້ງເນາະ ໄປ ພາທຸກຄົນເຂົ້າໄປເບິ່ງເລີຍ. ເຫັນບໍ່ຍາວ? ຍັງບໍ່? ຫຼືມີຄົນເອົາລະ? ຮະ? ວ່າຕິ ມຶງເຫັນດົນແລ້ວຊະບໍ່? ໂອ້ຍ ຖືກຕົວລະ ຮອຍມັນຫ່າງ ໃຊ່ ມັນໄດ້ຮອຍມັນຫ່າງ ຄັນມັນຫ່າງມັນກໍຕ້ອງມີອັນນັ້ນຕະວ່າ ມີອັນນັ້ນຕະວ່າ ມີຮັງມັນຕະວ່າ. ໄປຫາລອງໄປເບິ່ງຢູ່ກົກກ້ວຍຫັ້ນເນາະ ໃຊ່ ເຫັນນະ ມື້ວານມື້ຊືນ. ໂອ້ຍ ທຸກຄົນເອີຍ ບໍ່ຢູ່ນະ ໃຊ່ ບ່ອນໃດ? ນີ້ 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 ຮະ ຮະ ຄືບໍ່ເຫັນຮັງເກົ່າມັນຊະ ບໍ່? ເຈົ້າບໍ່ເຫັນ ຮັງເກົ່າມັນຫັ້ນໃດ? ເອີ ໂອ້ ຈະໄດ້ຊິໄປເບິ່ງໃສອີກ? ມີເບິ່ງບໍ່ແຖວໄຮ່ຢໍ ແຖວປ່າກ້ວຍ. ມີໃສ ປ່າກ້ວຍໃສ? ນັ້ນແຫຼະ ປ່າກ້ວຍຢູ່ຫັ້ນ. ມີບໍ່ລະ? ມີ ຍ້ອນລະວ່າ ຍ້ອນລະວ່າວິດກົກກະທ່ອງເກົ່າໄປອີກໜ້ອຍໜຶ່ງ. ໄປຊັ້ນ ໄປເບິ່ງຢູ່ຮັງໃໝ່ທຸກຄົນ ຢູ່ນີ້ບໍ່ມີຄົນເອົາກໍແມ່ນໜີເອງເນາະ. ໂອ້ຍ ຄືວ່າຖືກເດັກນ້ອຍຕົວະແລ້ວທຸກຄົນ. ມຶງບໍ່ໄດ້ຕົວະກູຕິ? ບໍ່. ມາໄກປານນີ້ເນາະ. ເຢຍລາວກໍເຫັນ ເຢຍລາວກໍເຫັນ. ໄປ ຍັງມັນຊິຕົວະຫຍັງ. ໄປເບິ່ງຮັງໃໝ່ກັນທຸກຄົນ ວ່າຢູ່ນີ້ບໍ່ເຫັນລະ ຈັກໄປໜີຈັ່ງໃດເນາະ. ຄືວ່າຊິໜີໄວວະແທ້ວະ. ວານນີ້ ເອີ ມື້ຊືນນີ້ຂ້ອຍກໍຍັງເຫັນ ຂ້ອຍມາສົ່ງຢໍ. ມື້ຊືນ ມີຄົນເອົາຊະ. ເອີ ຂ້ອຍມາເອົາຢໍ. ເທົ່າໃດ? ຮະ? ລະຈ້າງລະເທົ່າໃດ? ມື້ 200,000. ມື້ 200,000. ໂອ້ ເສຍມື້. ເອີ ຫຼາຍຄົນໄດ໋. ອນນີ້ເຮົາຂີ່ລົດລົງມາລຸ່ມອີກທຸກຄົນ ປະມານຢູ່ 50 ແມັດ ມາເບິ່ງ. ປ້າ ໜໍ່ໄມ້ອອກຫຼາຍອີ່ຫຼີ ມັນຊ່ວງລະດູຝົນເລີຍເນາະ. ເຂົາມາເອົາແລ້ວບໍ່ນີ້? ຫຼາຍເທື່ອແລ້ວເນາະ. ເອີ ເອື້ອຍມາເອົາໄດ້ແລ້ວສອບປາຍ. ອັນນີ້ໜໍ່ໄມ້ສ້າງໄຟເນາະທຸກຄົນ ໜໍ່ໄມ້ທີ່ວ່າເກີດແລ້ງເກີດຝົນເລີຍ. ໄປເບິ່ງເຜິ້ງເຮົາ. ເອົາບໍ່ ຄັນເມືອນີ້. ຟັງເບິ່ງກ່ອນ ກູກໍບໍ່ຢາກແລ້ວນະ ໜໍ່ໄມ້ກິນເລື້ອຍໆຢູ່. ໝັ້ນໃຈແມ່ນບໍ່ຢູ່ພຸ້ນ? ໄປທຸກຄົນ ເຮົາຈະໄປເບິ່ງຮັງເຜິ້ງກ່ອນ ຖ້າວ່າເຫັນຮັງແລ້ວເຮົາຈະເມືອກັບມາເອົາອຸປະກອນເຮົາເນາະ. ອຸປະກອນເຮົາກະເອົາມາຢູ່ ຜາເນາະ ແລ້ວກະນ້ຳມັນ ທີ່ວ່າຊິອຸປະກອນຈູດ. ເຫັນບໍ່ຫຍັງ? ເລາະຫາເບິ່ງເນາະ ໄດ້ຍິນພໍ່ເຖົ້າປູ່ວ່າ ແຖວຕົ້ນກ້ວຍ ປ່າກ້ວຍເພິ່ນວ່າ. ຮະ? ບໍ່ມີແລ້ວຫວາຫຍັງຫະ? ໃສ? ໄດ້ຮອຍມັນອັນນີ້ ວັນນີ້ບໍ່ເຫັນລະ ເພາະວ່າວານນີ້ມັນເປັນວັນສິນ ວານວັນຊືນ. ໃສ? ອັນເດ ໃສ? ນີ້ ນີ້ຊື່. ໂອ້ ຫ່າງໄປເລີຍທຸກຄົນເອີຍ. ເບິ່ງອີກ ເຫັນແຕ່ຮອຍ. ຫາເບິ່ງອີກ ຢ້ານເຫັນຍໍ ຍໍເຫັນໂຕນີ້ນີ້ແຫຼະ. ບໍ່ແມ່ນ ແລ້ວມີອີກຮັງໜຶ່ງ. ລາວວ່າບໍ່? ເອີ ຮັງຢູ່ໃສ? ລາວວ່າແຖວກົກກະທອງ ຫ່າງກັນໄປອີກ. ຍ່າງຕິຊະ ກົກກະທອງໃສ? ກົກກະທອງບ່ອນໃດ? ເບິ່ງກົກກະທອງຫັ້ນນະ ບໍ່ຄ່ອຍເບິ່ງຄັກນະ. ຫ່າງກັນອີກບໍ່ລາວວ່າ? ເອີ ລາວວ່າຫ່າງກັນໄປ. ໂອ້ ໄປເລາະຫາເຜິ້ງ ໄປຍອມເຮືອນແລ້ວຫາເຜິ້ງ. ຖ້າວ່າຮູ້ ເຫັນແລ້ວຮູ້ຈຸດມັນຢູ່ໄຄເດ້ ມາໃຫ້ເລາະຫານີ້ ຊິບໍ່ໄດ້ເມືອຄືນບໍ່ແນວນີ້? ໂອ້ຍ ຊິໄດ້ມາເສຍຖ້ຽວແລ້ວທຸກຄົນເອີຍ. ສອງຮັງກໍຫ່າງໝົດສອງ ເພາະວ່າວານມື້ຊືນມັນເປັນວັນສິນເນາະທຸກຄົນ. ເຜິ້ງນະຄັບວ່າວັນສິນມັນຈະຫ່າງ. ຮະ? ມັນມີສຸກ ໄດ້ ໃຊ່ ຢ່າໄປຕ້ອງອັນນີ້ ອັນນີ້ມັນບໍ່ແມ່ນເຜິ້ງ ອັນນີ້ ໂອ້ຍເນາະ ບໍ່ແມ່ນເຜິ້ງລະເດ້ ນີ້ມັນຂອງແທ້ຕິນີ້ ບໍ່ຫັນຕ້ອງດອກອັນນີ້. ໂອ້ຍ ເສຍຍາວຕົວນະ. ຈະໄດ້ຊິຫັນເກັບໝາກນາວນີ້ ແມ່ນບໍ່ຂອງແທ້ຫະ? ອັນນີ້ຂອງປອມໂຕນີ້ ໃຊ້ງານບໍ່ໄດ້ໂຕນີ້. ຊິເອົາເລີຍບໍ່? ບໍ່ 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 ບໍ່ເອົາດອກ ມັນບໍ່ແມ່ນຮັງເຜິ້ງອັນນີ້ ຮັງເຜິ້ງກໍຫ່າງອີ່ຫຼີເນາະ. ທີ່ຈິງມາກໍເຫັນຢູ່ຮອຍມັນ ແຕ່ວ່າມັນຫ່າງອີ່ຫຼີທຸກຄົນເອີຍ. ເຮັດຈັ່ງໃດເຮົາບາດນີ້? ເອົາແຕນໄປເຮັດກິນກ່ອນ. ບໍ່ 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 ບໍ່ຢາກດອກແຕນ ຄິດວ່າຊິໄດ້ຂອງດີ. ໂອ້ ນີ້ແນມເຫັນບໍ່ທຸກຄົນ ນີ້ຕາຂ່າຍ ຕາຂ່າຍດັກນົກນີ້ ນີ້ ແຍງ ຫາກບໍ່ຖືກເນາະ ຖືກແຕ່ໃບໄມ້. ຖ້າວ່າເຮົາເລັມອອກຈັ່ງຊີ້ນີ້ ມັນກໍຈະຖືກ ເອົາໃບໄມ້ນີ້ອອກ. ບໍ່ມີຄົນມາຢາມມື້ນີ້ຫຍັງ? ເອົາໃບຕອງອອກຕິ ມັນຖືກນົກ. ມື້ນັ້ນບ່າວມາຢາມໄດ້ນົກເຂົາສອງໂຕ. ບໍ່? ໄດ້ນົກນ້ອຍອີກສອງໂຕ. ນີ້ຄືກັບດັກທຸກຄົນ ກັບດັກ ກັບດັກນົກແຍງ ຫຼືວ່າຕາຂ່າຍເນາະ ຂອງຄົນຊາວບ້ານຊົນນະບົດເຮົາໃຊ້ເປັນກັບດັກເລາະໄດ້ນົກ. ມັນຈະມີນົກນ້ອຍ ຫຼືວ່ານົກໃຫຍ່ເນາະ ເບີກໍບໍ່ໃຫຍ່ດອກເບີນີ້ 0.5. ເປັນອີກກັບດັກຊະນິດໜຶ່ງທີ່ສາມາດໃຊ້ແທ້ໄດ້ຈິງເນາະ ບໍ່ໄດ້ນົກຫຼາຍໆ ໄດ້ແທ້ເດ້ນີ້ ໄດ້ຫຼາຍເດ້ທຸກຄົນເອີຍ. ແຕ່ວ່ານີ້ບໍ່ໄດ້ມາຢາມ ມັນມີໃບມົງໃບໄມ້ນະ ມັນບໍ່ຖືກເນາະ. ຄັນບໍ່ເຫັນຊິໄດ້ເມືອເດ້ເຮົາ. ສະຫຼຸບແລ້ວກະບໍ່ມີເນາະ ບໍ່ພໍ້ຫຍັງເລີຍທຸກຄົນເອີຍ. ຖ່າຍບັນຍາກາດບ້ານສວນໃຫ້ເບິ່ງນີ້ ນີ້ກະ 7-8 ປີ 10 ປີແລ້ວທຸກຄົນເອີຍ. ປັນບ້ານພໍ່ເຖົ້າຢູ່. ດຽວຊິຂຶ້ນ ພາຂຶ້ນເບິ່ງດ້ານເທິງ ເປັນກະຕ໊ອບກະທ່ອມໄມ້ແບບບ້ານໆເຮົາເນາະ ເອົາໄມ້ສ້າງໄຟ ໄມ້ຟຸງ ເຮັດຜະໜັງ ແລ້ວກະສັງກະສີ. ວິວພາຍນອກກະຈະເປັນສວນໂຣບັສຕາທັງໝົດເລີຍ ປະມານ 2 ເອເຄີ 2 ເຮັກຕາ. ນີ້ຖືກເຂົາຕົວະເນາະ ບໍ່ໄດ້ຕົວະເດີ ວ່າມີເຜິ້ງ. ບໍ່ໄດ້ຕົວະ ບໍ່ໄດ້ຕົວະ ເບິ່ງໜູ. ຕອນຍັງນ້ອຍກະໄດ້ມາຢູ່ນຳພໍ່ປູ່ເນາະທຸກຄົນເນາະ ຢູ່ຖຽງໂຕນີ້ ໂດນເຕີບ ແຕ່ຄາວບໍ່ທັນຮູ້ອີໂໜອີເໜຫຍັງເນາະ. ຫຼັງຈາກມານີ້ກະເປັນຄວາມຊົງຈຳເບິດແຖວນີ້ ເປັນຄວາມຊົງຈຳຂອງເຮົາເບິດ. ແຕ່ກະມ່ວນໄປອີກແບບເນາະ ສະໄໝແຕ່ກີ້. ມາດຽວນີ້ກະບໍ່ຄືເກົ່າເນາະ ຄວາມຮູ້ສຶກຕ່າງເກົ່າເລີຍ ໄດ້ສຳຜັດແຕ່ຄວາມຮູ້ສຶກພາບເກົ່າໆເດີມໆ ຄືແຕ່ກີ້. ຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນເນາະ ຄືຊິໄດ້ຈົບພຽງເທົ່ານີ້ແຫຼະ ບໍ່ພໍ້ອີສັງຊ້ຳ ຖືກໝໍຍາວຕົວະ. ບໍ່ໄດ້ຕົວະ. ສາມຮັງ ບໍ່ເຫັນພໍ້ຮັງ ມັນຈະມາບັງເອີນແທ້ ມາມື້ນີ້ບໍ່ເຫັນພໍ້ຮັງ. ໄປສອງຮັງ ຮັງໜຶ່ງບໍ່ເຫັນ ລຶບລັບ ຖາມຍໍໃໝ່. ຖາມກະບໍ່ເຫັນດອກ ກູຍ່າງເລາະເບິດລະສວນນີ້ ມັນບໍ່ເຫັນ. ຄັນຍໍມາ ຍໍເຫັນ. ມຶງຍ່າງເລາະ ມຶງບໍ່ເຫັນຊະບໍ? ມີແຕ່ຍໍລະເຫັນ.